ເຮົາມີການວາງແຜນໄວ້ບໍ່ແມ່ ວ່າຊິຢູ່ອັນນີ້ຈັກປີ ຫຍັງປະມານນີ້ນະ ມີບໍ່? ຢູ່ໃນດິນເຂົານີ້ນະ ວາງແຜນໄວ້ວ່າຈັ່ງໃດ? ຫຶ? ບໍ່ຈັກແນວຊິວາງແຜນ ມັນ ລາວບໍ່ໃຫ້ຢູ່ ນະ. ເມື່ອຄືນນີ້ລາວຍັງ ລາວເວົ້າ ລາວເວົ້າ. ໂດຍ. ລາວບໍ່ໃຫ້ຢູ່ແລ້ວບາດນີ້ເນາະ ຕໍ່ໄປເນາະ. ໂດຍ. ສະແດງວ່າເຈົ້າຂອງເຂົາຊິໄລ່ອອກແລ້ວບາດນີ້ເນາະ. ໂດຍ. ລາວບໍ່ໃຫ້ຢູ່ເລີຍເນາະ. ໂດຍ. ລາວເວົ້າວ່າໃຫ້ຍ້າຍອອກນະ ຫຼືແນວໃດ? ໂດຍ. ລາວວ່າ ລາວເວົ້າວ່າໃຫ້ຂ້ອຍຍ້າຍອອກ. ລາວເວົ້າເລີຍນະ. ໂດຍ. ຊິຍ້າຍໄປຢູ່ໃສລະບາດນີ້? ບໍ່ຈັກ. ນັ້ນແຫຼະ ວາງແຜນບໍ່ຖືກເລີຍເນາະ. ໂດຍ. ວາງແຜນບໍ່ຖືກນັ້ນແຫຼະ ເນາະ. ໂດຍ. ແຍ່ເດ້ ສະແດງວ່າບາດນີ້ເນາະ. ໂດຍ. ແມ່ອັນນ້ອງໄກ່ທອງແຍ່ລະພີ່ນ້ອງເອີຍເນາະ. ເພິ່ນເວົ້າຈັ່ງໃດແດ່? ເພິ່ນເວົ້າໃຫ້ຟັງດູ. ເພິ່ນວ່າ ຂ້ອຍຊິເອົາດິນຄືນ ບາດຊີ້ບໍ່? ໂດຍ. ໃຜກໍໄປເດ້ ຂ້ອຍຊິໄດ້ດິນ ຄືຂ້ອຍໃຫ້ເຈົ້າເຊົ່າຢູ່. ໂອ້ ແລ້ວລາວວ່າ ຂ້ອຍຊິເອົາດິນຄືນ ແລ້ວເຈົ້າຢາກໄປໃສ ບ່ອນ ຖ້າມີບ່ອນຢູ່ເຈົ້າກໍໄປ. ໂດຍ. ລາວເວົ້າ ລາວເວົ້າຜູ້ດຽວລາວ. ລາວຈົ່ມຜູ້ດຽວລາວ. ໂດຍ. ແຕ່ບໍ່ໄດ້ມາບອກເຈົ້າບໍ່? ໂດຍ. ແຕ່ວ່າຂ້ອຍຫັ້ນຢູ່ຫັ້ນ ຂ້ອຍໄດ້ຍິນຢູ່. ຂ້ອຍໄດ້ຍິນວ່າລາວເວົ້າ. ຖ້າຊື້ນີ້ ຖ້າວ່າສົມມຸດວ່າມີເງິນຊື້ນີ້ ລາວກໍບໍ່ໃຫ້ຢູ່ບໍ່? ລາວບໍ່ຂາຍ? ໂດຍ. ລາວບໍ່ຂາຍ. ລາວເວົ້າແລ້ວ ຊາວເຮົານະ. ລາວວ່າບໍ່ໃຫ້ຢູ່ ຂ້ອຍຊິເອົາໄວ້. ໂອ້ ລາວວ່າຊິເອົາໄວ້ໃຫ້ລູກໃຫ້ຫຼານລາວບາດນີ້ເນາະ. ໂດຍ. ອ້າວ ໂອເຄ ພີ່ນ້ອງເອີຍເນາະ ກາບສະບາຍດີພໍ່ແມ່ພີ່ນ້ອງເນາະ ເບິດສູ່ຄູ່ສູ່ຄົນເນາະ ກໍຍິນດີເຂົ້າສູ່ຊ່ອງຢູທູບ ເບົາຫຼ້າສາຍບຸນຄຸນນະທຳຄືເກົ່າ ພີ່ນ້ອງເອີຍ ເຊັ່ນເກົ່າເຊັ່ນເຄີຍເນາະ ທັກທາຍສະບາຍດີ FC ທາງຝັ່ງໄທ ແລະ FC ທາງຝັ່ງລາວ ແລະ FC ທາງຕ່າງປະເທດນຳເດີ ພີ່ນ້ອງເອີຍເນາະ. ມື້ນີ້ກໍບັນຍາກາດແຈ່ມໃສດີ ພີ່ນ້ອງເອີຍເນາະ ບໍ່ຄືມື້ວານນີ້ ມື້ວານນີ້ຝົນຕົກ ພີ່ນ້ອງເອີຍເນາະ. ມື້ນີ້ບັນຍາກາດເບິ່ງດູທ້ອງຟ້າແຈ່ມໃສ ພີ່ນ້ອງເອີຍ ແນມໄປທາງໃດກະທ້ອງຟ້າ ປອດໂທ້ ສີຟ້າທັງວ່າສວຍງາມເນາະ. ຢູ່ໃນບ້ານນ້ອງກັນຍາເນາະ ພີ່ນ້ອງເນາະ ນ້ອງນິນດາ ແລະກະທາງບ້ານນ້ອງອັນ ໄອ້ໄກ່ທອງ ພີ່ນ້ອງເອີຍເນາະ. ເຮົາກໍຊິເຂົ້າມາຢ້ຽມຢາມເພິ່ນເລີຍເນາະ ຫຼັງຈາກທີ່ວ່າມອບເຄື່ອງຂອງໃຫ້ມື້ວານ ແລ້ວກໍຊື້ເຂົ້າໃຫ້ນຳແດ່ ພີ່ນ້ອງເອີຍເນາະ. ອໍ ເຮັດຫຍັງຫັ້ນນະ ແມ່ນ້ອງໄກ່ທອງ? ອັນນັ້ນ ໂດຍ. ເຮັດຫຍັງອັນນີ້? ອັນນີ້ ນີ້ມັນປຽກ. ຮະ? ນາງໄກ່ທອງເພິ່ນເກັບເອົາໄວ້. ເອີ ເພິ່ນເກັບເອົາຫຍັງອັນນີ້? ມັນຊິເນົ່າ. ເກັບຫຍັງອັນນີ້? ໝາກກະບົກ? ໂດຍ. ໂອ້ ເອົາມາຕາກໝາກກະບົກໄວ້ ນາງໄກ່ທອງເກັບໄວ້. ໂອ້ ລ້ຽງໝູນ້ອຍບໍ່ນີ້? ໂດຍ. ວ້າ ພີ່ນ້ອງ ເພິ່ນລ້ຽງໝູນ້ອຍ. ອັນນີ້ໄຂ່ເປັດຫຼືໄຂ່ໄກ່ອັນນີ້ຮະ? ໄຂ່ໄກ່. ໄຂ່ໄກ່ນີ້ ເວລາຝົນຕົກມັນບໍ່ປຽກບໍ່ນີ້? ມັນປຽກ. ເອົ້າ ຊຸມເຈົ້າຄືບໍ່ເອົາເຂົ້າຕາລ່າງ? ມັນໄດ້ຊິນະ ມັນໄດ້ຊິເບາະຖ້າມັນຖືກນ້ຳ. ຮະ? ຂ້ອຍອັດໄວ້. ອໍ ແມ່ມັນພັກຢູ່ບໍ່ນີ້? ໂດຍ. ພີ່ນ້ອງເອີຍ ບໍ່ໄດ້ເຮັດຮອດຄອກໄກ່ ພີ່ນ້ອງເອີຍ ຢູ່ໃນກາງແດດນັ້ນນີ້ ເບິ່ງ ໂອ້ ໄຂ່ເຢັນຢູ່ ບໍ່ເປັນຕາຊິ ອັນນ່າ ພັກເບາະດອກອັນນີ້ເນາະ. ແມ່ມັນກໍພັກຢູ່ບໍ່? ແມ່ມັນກໍພັກໄຂ່ຢູ່ບໍ່? ໂດຍ. ພັກໄຂ່. ເອົ້າ ສະບາຍດີ. ສະບາຍດີ. ເປັນຈັ່ງໃດ ຢູ່ດີມີແຮງບໍ່? ໂດຍ. ໄປທາງໃດລະຄືງຽບເຫງົາ? ຢູ່ເຮືອນ. ຮະ? ຢູ່ເຮືອນ. ອັນນ່າ ນ້ອງໄກ່ທອງເດ້? ໃຊ່ເດ້. ຢູ່ເຮືອນບໍ່? ກັບອ້າຍຫັ້ນ. ໂອ້ ເພິ່ນໄປໃສ? ໄປຫາເອື້ອຍ. ເອີ ເອື້ອຍໄປເຮັດວຽກບໍ່? ບໍ່ ໂພນໄປສົ່ງຕຸກນ້ຳ. ຕຸກນ້ຳອັນນັ້ນ ອາໃຈ ຕາໃຈຫັ້ນນະ. ເອີ ມາຂ້ອຍ ໄປກິນນ້ຳຢູ່ຫັ້ນ. ໂດຍ. ມາເຊົ້ານີ້ຂ້ອຍໄປເອົາ. ເອີ ຂໍນ້ຳເຈົ້າ. ເອີ ໄປ ນ້ຳກິນ ເອີ ໄປຂໍນ້ຳນຳເຂົາມາກິນ. ໂດຍ. ນ້ຳເຂົາເປັນນ້ຳອະນາໄມນະ ຫຼືແນວໃດ? ໂດຍ. ມັນກະ ຕາໃຈກະຊື້ໄວ້ນ້ຳອະນາໄມ. ອໍ ແລ້ວເຈົ້າໄປຊື້ຕໍ່ອີກ. ໂດຍ. ໄປຊື້ຕໍ່ ຂ້ອຍບໍ່ມີນ້ຳກິນ ໄປຊື້ຕໍ່. ໂດຍ ໂດຍ ເນາະ. ໄປຊື້ຕໍ່ຕຸກໜຶ່ງ 10 ພັນ. ມາແຕ່ລະເທື່ອນີ້ບໍ່ເຫັນຜົວເຈົ້າເນາະ ລາວເອົາໄປແຕ່ເດິກເລີຍບໍ່? ລາວໄປແຕ່ເດິກ. ໄປເຮັດວຽກນີ້ໃດ? ໂດຍ. ສະແດງວ່າລາວນີ້ສູ້ຂະໜາດ ຈົນບໍ່ມີວັນຢຸດເນາະ. ໂດຍ. ເກັ່ງຂະໜາດເນາະ ຜົວເຈົ້າເນາະ ດຸອີ່ຫຼີສະແດງວ່າ. ໂດຍ. ຄູ່ມື້ເລີຍໄປ ຈົນບໍ່ເຫັນພີ່ນ້ອງເອີຍ. ມັນບໍ່ໄດ້ຢູ່. ຄ່ຳກໍເດິກພຸ້ນໄດ້ມາເນາະ. ໂດຍ. ປາດ ເມື່ອຄືນນີ້ກໍເດິກພຸ້ນ. ມາໃດ? ມາແຕ່ພັດເຂົ້າຫັ້ນ. ໄປເປັນອັນລູກຈ້າງເຂົາ ອັນເໝົາອັນພາດເອົາເຂົ້າເນາະ. ໂດຍ. ມັນເປັນລົດປັ່ນບໍ່ ປັ່ນເຂົ້ານີ້ບໍ່? ໂດຍ. ໂດຍ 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 ເນາະ ລູກເຕົ້ານີ້ຄືໄປເອົານ້ຳ ມີແຕ່ນ້ອງໄຂ່ມຸກ ລູກສາວເພິ່ນນີ້ ໂອ້ ໃສ່ເສື້ອງາມເລີຍ ເສື້ອທີ່ຊື້ໃຫ້ມື້ວານນີ້ພີ່ນ້ອງເອີຍ. ມາພີ້ໄຂ່ມຸກ ໂອ້ ມາພີ້ລະ ມາພີ້ລູກ ມາພີ້ ມາພີ້ ກິນນົມມາ ມາເລີຍ ເອີ ໂອ້ ເກັ່ງເອີຍ ສະບາຍດີມາ ເອີ ສະບາຍດີ ສະບາຍດີລູກ ສະບາຍດີເພິ່ນວ່າ ເອີ ນັ່ງລົງອີກ ເອົ້າ ກິນແລ້ວບໍ່ເຂົ້າ ກິນເຂົ້າເຊົ້າແລ້ວບໍ່? ນັ່ງດີ ຮະ ກິນເຂົ້າເຊົ້າແລ້ວບໍ່? ໄດ້ຫຍັງກິນເຂົ້າ? ບໍ່ທັນໄດ້ກິນ ຮະ? ກິນເຂົ້າ ກິນກັບຫຍັງ? ເອີ ເອີ ກິນກັບເຫັດ ໂດຍ ເອີ ໂດຍ ເພິ່ນວ່າ ເອົ້າ ກິນກັບເຫັດເນາະ ໄປໄດ້ເຫັດມາບໍ່ມື້ເຊົ້ານີ້? ຂ້ອຍໄປແຕ່ເຊົ້າ. ໂອ້ ເຈົ້າໄປຫາເຫັດແຕ່ເຊົ້ານີ້? ໂດຍ. ເຫັດອີ່ຫຍັງມັນອອກຍາມນີ້? ເຫັດດິນ. ໂອ້ ເຫັດດິນ ເຫັດຂາວໆທີ່ວ່າ ໂດຍ. ເຫັນຢູ່ພີ່ນ້ອງ ທາງອັນລຸງຂອງອັນນ້ອງກັນຍາ ນ້ອງອັນໄອ້ລິນດາເພິ່ນເອົາມາມື້ເຊົ້ານີ້ເນາະ. ໂດຍ. ເພິ່ນວ່າຢູ່ໂຄກກໍຫຼາຍໆ ເພິ່ນອອກເນາະ. ໂດຍ. ເຮົາໄປຫາໃສໃນໂຄກນີ້ນີ້ບໍ່? ບໍ່ ຂ້ອຍໄປຫາຢູ່ເຊນີ້ ເຊົ້ານີ້ ມີເນາະ. ໂດຍ. ເອີ ມີຢູ່ພໍກິນ. ເອີໆ ໄດ້ຫຼາຍເຕີບ. ໂດຍ. ພໍດີໝໍ້ໜຶ່ງເນາະ. ໂດຍ. ເຮັດໃຫ້ໄດ້ກິນ? ຂ້ອຍແກງ ແກງ. ໂດຍ. ແກງກິນເນາະ. ໂດຍ. ກໍໂອເຄຢູ່ ຍັງພໍ ຍາມມີເຫັດມີຫອນກໍກິນ. ລຸກຂຶ້ນລູກ ມັນເປື້ອນ ສົ່ງໃໝ່ ເປື້ອນ. ອັນນີ້ລູກຫຼ້າເດ້ໂຕນີ້ເນາະ. ໂດຍ. ເອີ ລູກ ແມ່ນຜູ້ນັ້ນລູກຫຼ້າ. ຜູ້ໃດ? ໂພນເຂົາຍ່າງທາງນາງໄກ່ທອງ. ອັນນີ້ລູກໃຜໂຕນີ້? ອັນນີ້ ຫຼານ ຫຼານ. ໂອ້ ຫຼານເຈົ້າ. ໂດຍ. ນາງໄກ່ທອງເປັນລູກຫຼ້າ. ໂດຍ. ອໍ ອັນນີ້ຫຼານ ລູກຂອງໃຜ? ລູກຂອງລູກຊາຍເຈົ້າຫັ້ນບໍ່? ໂດຍ. ເອີ ພຸ້ນ ທາງນ້ອງພອນມາເລີຍ. ສະບາຍດີນ້ອງພອນ. ສະບາຍດີ. ໂອ້ ແຕ່ງໂຕຫຼໍ່ແທ້ມື້ນີ້. ສົ່ງຊື່ໃຫ້ວານນີ້ບໍ່? ໂດຍ. ໄປໃສມາຄືແຕ່ງໂຕຫຼໍ່ແທ້? ຫຶ? ບໍ່? ອ້າວ ພີ່ນ້ອງເອີຍ ທາງອັນນ້ອງພອນເພິ່ນກໍມາ ພີ່ນ້ອງເອີຍ. ເປັນຈັ່ງໃດ ເບັດແຫຍັກແລ້ວບໍ່? ໃນໃສເບັດ? ໄປ ໄປເບິ່ງ ພາໄປເບິ່ງແດ່ ເບັດຢູ່ໃສ? ໃສ່ແລ້ວນະ. ໃສ່ແລ້ວ. ໃສ່ຈັກຫຼັງເລີຍ? ໃສ່ຈັກຫຼັງເລີຍ? 10 ຫຼັງ. ໄດ້ 10 ຫຼັງໜຶ່ງ. ບໍ່ໄດ້ເລົາເພີ່ມບໍ່? ໂດຍ. ເລົາເພີ່ມເດີ ໃຫ້ມັນໄດ້ຈັກ 40 50 ຫຼັງເດີ. ໂດຍ. ເອີ ນັ່ງ ນັ່ງ ນັ່ງລົງ ນັ່ງລົງ ມາ ແນມໜ້າດີໆ ແນມເບິ່ງກ້ອງນີ້. ແນມກ້ອງ. ອັນນ່າ ໃຫ້ມັນໄດ້ 10 ຫຼັງເດີ ໃຫ້ເລົາອີກ 10 ຫຼັງ ໃຫ້ມັນໄດ້ 20 ບາດນີ້ເດີ. ໂດຍ. ໃສ່ໄປ 30 ໂລດ ມັນຊິໄດ້ຂາຍຍ້ອນເດ້ ເຈົ້າກໍຊິໄດ້ຂາຍ ຫາອັນເງິນຢາກໄດ້ຫຍັງກໍຊື້ເອົາ ບາດນີ້ເຮົາມີເບັດ. ໂດຍ. ມັນຍາກນະ ຫາຂຽດບໍ່ ຫາເຫຍື່ອຍາກຢູ່ບໍ່? ຍາກ. ຂຽດ ຂຽດຕາແອກອີຫຍັງຫັ້ນເດ້. ຂຽດຕາແອກ ຕາແອກມັນຢູ່ໃນໜອງນ້ຳໜອງຫຍັງນະ ເຮົາກໍໄປຫາເຍືອງເອົາກາງຄືນນະ ຈັບເອົາ. ເຮົາໃສ່ຂຽດລະ ຫຼືໃສ່ກະປູນ້ອຍ? ໃສ່ຂຽດ. ເອີ ຍາມນີ້ເຫຍື່ອຂຽດເນາະ. ໂດຍ. ຍາກ. ຮະ? ຍາກ. ຍາກຫາຂຽດນີ້ເນາະ. ໂດຍ. ໂອ້ ຍາກຫາຂຽດ. ເຮົາຄືບໍ່ເອົາຂຽດອັນນັ້ນເດ້ ຂຽດຕະໂມ້ກໍໄດ້ ໂຕນ້ອຍໆ ໄປເຍືອງເອົາ ໄປເຍືອງເອົາໄດ້ເດ້. ໄດ້ບໍ່ ຂຽດຕະໂມ້ນີ້ກໍໄດ້ບໍ່ໃສ່? ຮະ? ບໍ່. ບໍ່ກິນ. ມັນບໍ່ກິນ. ໂດຍ. ມັນກິນແຕ່ຂຽດຫຍັງ? ຫຶ? ມັນຖືວ່າ ຂຽດນ້ຳໄປກໍເອີຍ ຂຽດຊາຍ. ຂຽດຊາຍ. ໂດຍ. ເຮົາໄປຫາຂວັດໃນຂີ້ດິນຊາຍນີ້ບໍ່? ໂດຍ. ໄປຫາຂວັດເອົາຂຽດຊາຍ. ພີ່ນ້ອງເອີຍ ຕັດພາບມາຢູ່ທາງນ້ອງໄກ່ທອງ ວ້າວ ເພິ່ນກໍຢາກນັ່ງນຳໄດ໋ນີ້ຫາ. ເອີ ມາແຕ່ໃສລູກໄກ່ທອງ? ມາແຕ່ຫຼິ້ນ. ຮະ? ມາແຕ່ຫຼິ້ນ. ມາແຕ່ຫຼິ້ນ. ໂດຍ. ກິນເຂົ້າກິນນ້ຳແລ້ວບໍ່? ກິນແລ້ວ. ເອີ ກິນກັບຫຍັງມື້ນີ້? ຫຶ? ແກງເຫັດ. ແກງເຫັດ. ເອົ້າ ຢ່າວາງ ຢ່າວາງເອື້ອຍລູກ ນັ່ງລົງ ນັ່ງລົງ. ນັ່ງດີ ເອົາໝົກ. ອັນນີ້ຫຼານເດ້ເນາະ? ໂດຍ. ຫຼານເຈົ້າບໍ່? ໂດຍ. ເຈົ້າເປັນລູກຫຼ້າບໍ່? ໂດຍ. ບໍ່ ມື້ນີ້ອີ່ຫຼ້າບໍ່ໄດ້ ອັນນັ້ນ ມາແຕ່ຫາເຫັດນຳແມ່ບໍ່? ໄດ້ຍິນແມ່ເວົ້າ ໄດ້ບໍ່ເຊົ້ານີ້? ໄດ້. ກິນແກງເຫັດເນາະ? ໂດຍ. ແຊບບໍ່ກິນແກງເຫັດ? ແຊບ. ແຊບ. ໂດຍ. ແກງເຫັດກັບອັນ ກັບງູຊິກິນໂຕໃດ? ກິນແກງເຫັດ. ກິນແກງເຫັດ. ໂດຍ. ແລ້ວບໍ່ແຊບບໍ່ສະງູ? ຮະ? ບໍ່ແຊບ. ບໍ່ຢາກກິນ. ຮະ? ບໍ່ຢາກກິນ. ບໍ່ຢາກກິນ. ໂດຍ. ເອີ ເອີ ບໍ່ຢາກກິນງູ ຢາກກິນແກງເຫັດ. ພີ່ນ້ອງເອີຍ ທາງນ້ອງມຸກກະຍັງເປັນເດັກນ້ອຍພີ່ນ້ອງເອີຍ ເພິ່ນກະຍັງຂີ້ອາຍແດ່ເນາະ ຖາມຫຍັງກະຍັງອາຍເນາະ ກະເດັກນ້ອຍຍັງບໍລິສຸດຢູ່ຫັ້ນແຫຼະພີ່ນ້ອງເນາະ ຖາມຄຳຕອບຄຳເນາະ ເພິ່ນກະບໍ່ເກັ່ງ. ສ່ວນຫຼາຍນີ້ເຮົາເວົ້າພາສາລາວໄດ້ຢູ່ບໍ່? ໄດ້. ໄດ້ຢູ່ເນາະ. ໂດຍ. ແລະກະສ່ວນຫຼາຍເວົ້າກັບແມ່ກັບພາສາລາວເທິງເນາະ. ໂດຍ. ເຂົ້າໃຈຢູ່ ເຂົ້າໃຈຢູ່ເນາະ ພາສາລາວກໍໄດ້ເນາະ. ໂດຍ. ທໍ່ແຕ່ບໍ່ມີໂອກາດໄດ້ເຂົ້າໂຮງຮຽນພີ່ນ້ອງ. ເປັນຈັ່ງໃດ ອັນເສື້ອໃໝ່ບໍ່ໄດ້ໃສ່ບໍ່ມື້ນີ້? ໃສ່. ອັນນີ້ແມ່ນບໍ່ນີ້ ເສື້ອໃໝ່ບໍ່ນີ້? ໂດຍ. ເສື້ອໃໝ່ບໍ່ໃສ່ນີ້? ໂດຍ. ໄດ້ເສື້ອໃໝ່ໃສ່ນະ. ເຮົາຮ້ອງເພງເປັນບໍ່? ບໍ່. ສ່ວນຫຼາຍເຮົາມັກຟັງເພງຫຍັງ? ບໍ່ຮູ້ກັນ. ບໍ່ຮູ້ເພງຟັງເນາະ. ໂດຍ. ໂອ້ ບໍ່ມີເພງມັກເນາະ. ໂດຍ. ພຸ້ນພີ່ນ້ອງເອີຍ ທາງນ້ອງກັນຍາກັບລິນດາຫັດຮ້ອງເພງ. ເຈົ້າຊິຕິດລິຂະສິດໃຫ້ພີ່ນ້ອງ. ຫັດຮ້ອງເພງຢູ່ພີ່ນ້ອງ ຕັ້ງໃຈຂະໜາດ. ອໍ ເຈົ້າອາດຈະຕິດລິຂະສິດພີ່ນ້ອງເອີຍ. ຕັດພາບມາຢູ່ທາງອັນນ້ອງອັນໄກ່ທອງຄືເກົ່າ. ຄືບໍ່ໄປຫັດຮ້ອງເພງນຳເຂົາລູກ? ບໍ່. ເຈົ້າບໍ່ມັກຮ້ອງເພງ? ໂດຍ. ໃຫຍ່ມານີ້ຄວາມຝັນຂອງເຮົາຢາກເປັນຫຍັງບໍ່? ບໍ່. ບໍ່ຮູ້ເລີຍ. ໂດຍ. ຢ້ານວ່າຢາກເປັນພະນັກງານບໍ່? ຢາກເປັນກຳມະກອນວ່າຊີ້ ຢາກເຮັດວຽກນັ້ນເຮັດວຽກນີ້. ເຈົ້າຢາກເຮັດວຽກຫຍັງໃຫຍ່ມານີ້ ຄວາມຝັນ? ບໍ່ຢາກເຮັດຫຍັງ. ເຮົາບໍ່ມີຄວາມຝັນເລີຍເນາະ. ໂດຍ. ແບບວ່າຢູ່ໄປວັນໆຊື່ໆ. ໂດຍ. ບໍ່ຕ້ອງຝັນອີ່ຫຍັງມາກມາຍ. ໂດຍ. ສະແດງວ່າຊີວິດເຮົານີ້ອິດສະຫຼະແຮງເລີຍເນາະ. ໂດຍ. ບໍ່ໄດ້ມີການວາງແຜນຫຍັງບໍ່? ໂດຍ. ໃນອະນາຄົດວ່າເຮົາໃຫຍ່ມາເຮົາຊິເຮັດຫຍັງ? ບໍ່ມີເນາະ. ໂດຍ. ເອົາ ບັດນີ້ ມື້ນີ້ເຮົາຊິວາງແຜນກິນເຂົ້າກັບຫຍັງຊະມື້ນີ້? ບໍ່ ບໍ່ຮູ້ເນາະ. ໂດຍ. ມັນຕ້ອງມີການວາງແຜນລະຫວາຄົນເຮົາ. ມື້ນີ້ຊິກິນເຂົ້າກັບຫຍັງເດ້ຕອນທ່ຽງນີ້ ຫຍັງປະມານນີ້. ບໍ່ໄດ້ວາງແຜນເລີຍ. ບໍ່. ໄດ້ກໍກິນ ບໍ່ໄດ້ແລ້ວກໍຢ່າເນາະ. ພີ່ນ້ອງເອີຍ ຄືໝາຍຄວາມວ່ານ້ອງຫາຊິບໍ່ຮູ້ຄວາມທຸກຄວາມຍາກ ຄວາມຈົນ ພໍ່ແມ່ພາຢູ່ ຫຼືອ້າຍເອື້ອຍນ້ອງພາຢູ່ແບບໃດກໍຢູ່ໄປແບບຊັ້ນເນາະ. ຄືເຈົ້ານີ້ຈັກປີລະລູກ ໄກ່ທອງ? ບໍ່ຮູ້ອີກ. ບໍ່ຮູ້ຈັກປີເລີຍ. ສ່ວນຫຼາຍນີ້ເຮົາເຮັດວຽກຊ່ອຍພໍ່ແມ່ຢູ່ບໍ່? ໂດຍ. ເຮັດຢູ່ເນາະ. ໂດຍ. ເຈົ້າເຮັດຫຍັງອີ່ຫຼ້າ ຕື່ນເຊົ້າມາແລ້ວ? ຕື່ນເຊົ້າ ລ້າງຈານ. ລ້າງຈານເປັນເນາະ? ໂດຍ. ໂອ້ ຄືເກັ່ງແທ້ລູກ. ລ້າງຈານເປັນແລ້ວກໍໄປກັບແມ່ໄປຫາເຫັດບໍ່? ໂດຍ. ເຈົ້າກໍໄດ້ເນາະເຫັດເນາະ? ໂດຍ. ບັດນັ້ນວິທີຫາເຫັດນະ ເຮົາຫາແບບໃດເບາະ? ຫາໃນໃບຕອງບໍ່? ໂດຍ. ເຮົາແນມໄປແລ້ວເຫັນໂລດບໍ່ ຫຼືແນວໃດ? ໂດຍ. ບັດຊ່ອນປາເດ້ ຍາມຊ່ອນປາ ກໍໄປຊ່ອນບໍ່? ໂດຍ. ບັດປານີ້ເຮົາໄປຫາ ເຄີຍໄປຫາປາບໍ່ ມາກິນ? ເຄີຍ. ເຄີຍ. ເຮົາເຮັດແນວໃດເອົາບໍ່ລູກ? ເຮັດແນວໃດເອົາ? ຍິ້ມ. ເອົາ ພີ່ນ້ອງເອີຍ ຊິອັນນ່າ ໃຫ້ແມ່ເພິ່ນມາຄຸຍນຳ ມານັ່ງພີ້ແມ່ ແມ່ເພິ່ນຢູ່ຫຼັງໆນັ້ນລະພີ່ນ້ອງ ນັ່ງລົງ ອັນນ່າ ລູກສາວນີ້ ລູກສາວຫຼ້າເນາະ. ໂດຍ. ອາຍຸຈັກປີແລ້ວນີ້ຮະ? 7 ປີລູກ. 7 ປີ. ໂດຍ. ລູກກັບຜົວເກົ່າເຈົ້າບໍ່? ໂດຍ. ລູກກັບຄົນໃບ້ຫັ້ນບໍ່? ໂດຍ. ອໍ ຜົວໃໝ່ນີ້ບໍ່ໄດ້ຈັກຄົນເນາະ? ໂດຍ. ໂອ້ ບໍ່ໄດ້ຈັກຄົນເລີຍ? ບໍ່ ບໍ່ມີຈັກຄົນເລີຍ. ຄືວ່າໄດ້ຄົນໜຶ່ງ ແຕ່ວ່າບໍ່ແມ່ນບໍ່? ບໍ່ແມ່ນເນາະ? ໂດຍ. ເຂົ້າໃຈຜິດພີ່ນ້ອງເອີຍ ອັນຄົນນ້ອຍໆນະ ຫຼານເພິ່ນ. ໂດຍ. ອໍ ລູກຊາຍນີ້ຍັງຢູ່ນຳເຈົ້າບໍ່? ຍັງຢູ່. ລູກຊາຍນີ້ໃດ? ໂດຍ. ແຕ່ວ່າເພິ່ນອອກໄປເຮັດວຽກບໍ່? ໂດຍ ໄປເຮັດວຽກ. ມາແຕ່ລະເທື່ອບໍ່ເຫັນໄດ໋ພີ່ນ້ອງເອີຍ. ເອົ້າ ລາວມາໃຫ້ຊົງໃຫ້ຂ້ອຍພຸ້ນເດ້. ໂອ້ ລາວໄປເຮັດວຽກພຸ້ນຢູ່ບ້ານຕາຫວາຍ ແລ້ວມາຝາກລູກໄວ້ນຳເຈົ້າ. ໂດຍ. ແຕ່ວ່າມາຢູ່ມາກິນນຳກັນນີ້ນະ ຫຼືແນວໃດ? ມາຢູ່ ວ່າຊິມາຢູ່ແຫຼະແມ່ເອີຍ ວ່າເຈົ້າກໍທຸກຍາກ ວ່າຊິຢູ່ມັນຍາກ ເຈົ້າເຮັດວຽກເຮັດງານຫັ້ນ ເຈົ້າເບິດນະ ມີລູກ ເຈົ້າກໍມີລູກ ລູກໃພ້ກໍເຈົ້າມີ ຍັງເຈົ້າທຸກອີກ ແມ່ເອີຍ ຂ້ອຍຊິເມືອ ຊິມາເບິ່ງເຈົ້າ. ໂດຍ. ຊິມາຫາເຂົ້າຫານ້ຳຊ່ວຍກິນ. ໂດຍ. ໂອ້ ດີແລ້ວເພິ່ນຄິດໄດ້ຊັ້ນເນາະ. ໂດຍ. ດີໃຈນຳເພິ່ນ ເພິ່ນຊິ ກໍມັນຍາກນຳທີ່ວ່າມາແລ້ວກໍບໍ່ມີບ່ອນຢູ່ອາໄສເນາະ ດິນດອນຕອນຫຍ້າກໍບໍ່ມີເນາະ. ໂດຍ. ລາວກໍຊິໄປຫາຮັບຈ້າງຮັບວາຍແຫຼະກິນເນາະ. ໂດຍ. ຫາຍາມແລ້ງມານີ້ກໍເຂົາບໍ່ໄດ້ເຮັດຫຍັງໄດ້ເຂດນີ້ເນາະ. ໂດຍ. ເຂົາມີແຕ່ເຜົາຖ່ານເນາະ ຍາມແລ້ງເນາະ. ໂດຍ. ເຜົາຖ່ານກໍເຂົາວ່າມີ ຄັນບໍ່ມີໄມ້ຫັ້ນປະກາເອົາ ດິນດອນຕອນຫຍ້າເຂົາ ຢ້ານເຂົາປັບໃໝ. ບໍ່ໄດ້ເອົາ ຄັນມີກໍເຜົາ. ໂດຍ ໂດຍ. ຄັນໝູ່ຊວນວ່າ ໄປນະເຮີ້ຍ ໄປເຮັດຖ່ານນຳກັນໄປ. ຄັນບໍ່ໄດ້ລະກໍຢູ່ ບໍ່ມີແນວເຮັດ ແຕ່ວ່າຂ້ອຍບໍ່ມີດິນດອນຕອນຫຍ້າ. ນີ້ພີ່ນ້ອງເອີຍເນາະ ຄືເຮົາມີການວາງແຜນໄວ້ບໍ່ແມ່ ວ່າຊິຢູ່ອັນນີ້ຈັກປີ ຫຍັງປະມານນີ້ນະ ມີບໍ່? ຢູ່ໃນດິນເຂົານີ້ນະ ວາງແຜນໄວ້ວ່າຈັ່ງໃດ? ຫຶ? ບໍ່ຈັກແນວຊິວາງແຜນ ມັນ ລາວບໍ່ໃຫ້ຢູ່ ນະ. ເມື່ອຄືນນີ້ລາວຍັງ ລາວເວົ້າ ລາວເວົ້າ. ໂດຍ. ລາວບໍ່ໃຫ້ຢູ່ແລ້ວບັດນີ້ເນາະ ຕໍ່ໄປເນາະ. ໂດຍ. ສະແດງວ່າເຈົ້າຂອງເຂົາຊິໄລ່ອອກແລ້ວບັດນີ້ເນາະ. ໂດຍ. ລາວບໍ່ໃຫ້ຢູ່ເລີຍແມ່ນບໍ່? ໂດຍ. ລາວເວົ້າວ່າໃຫ້ຍ້າຍອອກນີ້ນະ ຫຼືແນວໃດ? ໂດຍ. ລາວເວົ້າວ່າໃຫ້ຂ້ອຍຍ້າຍອອກ. ລາວເວົ້າເລີຍນະ? ໂດຍ. ຊິຍ້າຍໄປຢູ່ໃສລະບັດນີ້? ບໍ່ຈັກ. ນັ້ນແຫຼະ ວາງແຜນບໍ່ຖືກເລີຍເນາະ. ໂດຍ. ວາງແຜນບໍ່ຖືກນັ້ນແຫຼະ ເນາະ. ໂດຍ. ແຍ່ເດ້ ສະແດງວ່າບັດນີ້ເນາະ. ໂດຍ. ແມ່ອັນນ້ອງໄກ່ທອງແຍ່ລະພີ່ນ້ອງເອີຍເນາະ. ເພິ່ນເວົ້າຈັ່ງໃດແດ່? ເພິ່ນເວົ້າໃຫ້ຟັງດູ. ເພິ່ນວ່າ ຂ້ອຍຊິເອົາດິນຄືນ ວ່າຊີ້ບໍ່? ໂດຍ. ແລ້ວຊຸມເຈົ້າຄືຈັ່ງໃດລະບັດນີ້? ເວົ້າ ຂ້ອຍວ່າຂີ້ຄ້ານເດ້. ຮະ? ຂ້ອຍຂີ້ຄ້ານເດ້. ຂີ້ຄ້ານເລີຍ. ໄປຈະໃຫ້ກໍໄປເດ້. ຂ້ອຍເສຍດາຍດິນ ຄືຂ້ອຍໃຫ້ເຈົ້າພັກເຊົ່າຢູ່. ໂອ້ ແລ້ວລາວວ່າ ຂ້ອຍຊິເອົາດິນຄືນ ແລ້ວເຈົ້າຢາກໄປໃສ ບ່ອນ ຖ້າມີບ່ອນຢູ່ເຈົ້າກໍໄປ. ໂດຍ ລາວເວົ້າ ລາວເວົ້າຜູ້ດຽວລາວ. ລາວຈົ່ມຜູ້ດຽວລາວ. ໂດຍ. ແຕ່ບໍ່ໄດ້ມາບອກເຈົ້າບໍ່? ໂດຍ. ແຕ່ວ່າຂ້ອຍຫັ້ນຢູ່ຫັ້ນ ຂ້ອຍໄດ້ຍິນຢູ່. ຂ້ອຍໄດ້ຍິນວ່າລາວເວົ້າ. ຖ້າຊື້ນີ້ ຖ້າວ່າສົມມຸດວ່າມີເງິນຊື້ນີ້ ລາວກໍບໍ່ໃຫ້ຢູ່ບໍ່? ລາວບໍ່ຂາຍ? ໂດຍ ລາວບໍ່ຂາຍ. ລາວເວົ້າແລ້ວ ຊາວເຮົານະ. ລາວວ່າບໍ່ໃຫ້ຢູ່ ຂ້ອຍຊິເອົາໄວ້. ໂອ້ ລາວວ່າຊິເອົາໄວ້ໃຫ້ລູກໃຫ້ຫຼານລາວບັດນີ້ເນາະ. ໂດຍ. ແຍ່ແລ້ວໄອ້ນ້ອງເອີຍ ບາດນີ້ຊິເຮັດຈັ່ງໃດລະບາດນີ້? ແລະເຮົາຄິດຈັ່ງໃດບາດນີ້ ວາງແຜນຊິໄປຢູ່ດິນໃຜບາດນີ້? ຕ້ອງໄດ້ມ້າງກະຕ໊ອບໄປອີກພີ່ນ້ອງເອີຍ ແຍ່ແລ້ວເນາະ. ໂດຍ. ແຍ່ຄັກແລ້ວ ບໍ່ມີບ່ອນຢູ່ອາໄສແລ້ວບາດນີ້. ເພິ່ນຈຳກັດບໍ່ວ່າ ອັນ ໃຫ້ຢູ່ຈັກເດືອນຈັກເດືອນຕໍ່ໄປນີ້? ມາຫຼາຍປີແລ້ວເດ້ ໄປຢູ່. ມາ ຫຼາຍປີແລ້ວ. ໂດຍ. 3 ປີແລ້ວເນາະ. 3 ປີແລ້ວ. ແລະເພິ່ນກໍຕ້ອງການຢາກໃຫ້ເຮົາອອກໄປບາດນີ້ເນາະ. ໂດຍ. ວ່າແບບນັ້ນແບບນີ້ ອໍ ວ່າທະລະແບບນີ້ນະ ມັນຊິຍາກເຮືອນ. ອໍ. ເບິດ ລາວຫັ້ນຊິຍ້າຍເຮືອນ ຊິດຶງເຮືອນມາພີ້. ໂອ້ ລາວວ່າລາວຊິຍ້າຍເຮືອນແລ້ວດຶງມາໃຫ້ອີກ ມາຢູ່ພີ້ເນາະ. ໂດຍ. ຂ້າງໜ້າດິນເຂົາບໍ່ ຂ້າງໜ້າກໍໄດ້. ໂດຍ. ດິນລາວ. ໂອ້ ລາວຊິແປງເຮືອນແປງດິນເນາະ. ໂດຍ. ແລ້ວລາວວ່າໃຫ້ຊຸມເຈົ້າຕຽມຫາບ່ອນຢູ່ໃໝ່ເລີຍນະ ຊິບໍ່? ໂດຍ. ເອົາ ບາດຊິ ຖ້າບໍ່ມີບ່ອນຢູ່ກໍຊິເຮັດຈັ່ງໃດລະບາດນີ້? ຈັກແຫຼະ ຂ້ອຍຊິເຮັດແນວໃດ ບໍ່ມີວິທີຊິວ່າໃດ. ບໍ່ມີເລີຍ. ໂດຍ. ໂອ້ ພີ່ນ້ອງເອີຍ ບາດນີ້ຊິເຮັດຈັ່ງໃດລະບາດນີ້? ກະຢູ່ໄປນີ້ແຫຼະ ຢູ່ໄປເລື້ອຍໆແຫຼະ ຊິເປັນຫຍັງ ເພາະວ່າຈົນກວ່າເຂົາໄລ່ພຸ້ນແຫຼະ ຈັ່ງໄປເນາະ. ໂດຍ. ຖ້າໄປນີ້ຊິໄປ ມັນມີບໍ່ຂ້າງໜ້ານີ້ວ່າເຮົາຄິດໄວ້ຢູ່ບໍ່ວ່າຊິໄປຢູ່ໃສ ຫຼືແນວໃດ? ບໍ່ມີບ່ອນ ຢູ່ ຢາກຊິຢູ່ ຢູ່ໃດເດ້. ບໍ່ມີເລີຍ. ໂດຍ ຍັງບໍ່ຈັກຢູ່. ອໍ ຈັກໝ່ອງໃດຊິຢູ່. ບໍ່ຮູ້ຈັກເລີຍ. ບໍ່ຮູ້ຈັກເລີຍ. ໂດຍ. ພີ່ນ້ອງເອີຍ ແຍ່ໄດ໋ແບບຊີ້ເນາະ ບໍ່ມີດິນບໍ່ມີດອນນີ້ກໍຍາກລຳບາກເນາະ ທຸກຍາກແຕ່ກຳເນີດເນາະ ຊຸມເຈົ້ານີ້ກໍໄດ້ເນາະ. ໂດຍ. ແທນໄດ້ໄປເຈີອັນນັ້ນນີ້ ຜົວທີ່ບໍ່ຄ່ອຍດີປານໃດທີ່ຜ່ານມາກໍໄດ້. ມັນຈະເປາະໄປແລ້ວ. ມີຫຍັງເວົ້າຈັ່ງໃດ? ເຮົາຢາກໄດ້ກະທອງ. ຊິໄປອາບນ້ຳ. ເອີ ໄປອາບຢູ່ໃສນະ? ຢູ່ໜອງສະ. ໂດຍ. ຮະ? ໂດຍ. ຈະໄປຄົນດຽວບໍ່ຢ້ານຕົກນ້ຳບໍ່ລູກ? ບໍ່. ຮະ? ໄປກັບໃຜ? ໄປກັບອ້າຍ. ໄປກັບອ້າຍພອນ. ໂດຍ. ອ້າຍພອນຊິໄປຢາມເບັດບໍ່? ບໍ່. ໄປອາບນ້ຳ. ໄປອາບນ້ຳເນາະ. ພີ່ນ້ອງເອີຍ ບາດນີ້ ແຕ່ວ່າກຸ້ມໃຈແລ້ວເນາະ ເລີ່ມກຸ້ມໃຈແລ້ວບາດນີ້ເນາະ ເຂົາເວົ້ານະ ເຂົາຈົ່ມແຕ່ເຂົາບໍ່ ຫຼືເຂົາຍ່າງອອກມານີ້? ບໍ່ນະ ເຂົາຈົ່ມແຕ່ເຂົາ. ອໍ ລາວຈົ່ມ ລາວຈົ່ມ. ກະໄດ້ຍິນຂ່າວໆແຫຼະເນາະ. ໂດຍ. ຂ້ອຍກໍໄດ້ຍິນຢູ່ ຂ້ອຍບໍ່ໄດ້ຕອບ ຂ້ອຍກໍຄິດວ່າຈັ່ງໃດ ຊິຢູ່ດິນເຈົ້າ. ເອີ ຂ້ອຍກໍຢູ່ນຳ ກໍແມ່ນຄິດຢູ່ໃນໃຈວ່າເຮົາຢູ່ດິນເຂົາ ຖ້າເຮົາໄປຕອບເຂົາກໍຊິຮ້າຍເຮົາໃຫຍ່ເລີຍເນາະ. ໂດຍ. ເຂົາກໍຢາກໃຫ້ເຮົາຕອບຫຍັງປະມານນີ້ແຫຼະ. ໂດຍ. ເອົາ ອົດເອົາກ່ອນເດີ. ໂດຍ. ທາງບໍ່ຫຼ້າກະບໍ່ຮູ້ຊິເຮັດຈັ່ງໃດພີ່ນ້ອງເອີຍເນາະ ບໍ່ມີງົບໃນສ່ວນທີ່ວ່າຕ້ອງຫາດິນຫາດອນອີ່ຫຍັງ ຫາຊື້ໃຫ້ລາວ ພີ່ນ້ອງ ບໍ່ມີງົບເນາະ. ຈັກຊິເຮັດຈັ່ງໃດພີ່ນ້ອງ ຕັນເລີຍ ສະໝອງຄາເລີຍພີ່ນ້ອງເອີຍ ຄິດບໍ່ອອກບໍ່ເຂົ້າເລີຍແຫຼະ. ບໍ່ຫຼ້າກະນີ້ແຫຼະພີ່ນ້ອງເອີຍ ໃຈໜຶ່ງກະຢາກໃຫ້ເພິ່ນໄດ້ຢູ່ໂດຍທີ່ບໍ່ຕ້ອງຂັດແຍ່ງກັບເຈົ້າຂອງດິນນີ້ກະໂອເຄເນາະ. ອັນນີ້ພັດວ່າ ບາດນີ້ເຈົ້າຂອງດິນກໍພັດເຫັນຄົນມາຊ່ອຍຫຍັງນີ້ ເພິ່ນສົງໄສເພິ່ນກໍຄິດວ່າມີບ່ອນມີຫຍັງແລ້ວເນາະ ເພິ່ນຢາກໃຫ້ອອກວ່າຊີ້ເນາະ. ໂດຍ. ໂອ້ ສະແດງວ່າແຕ່ກີ້ກໍເພິ່ນຢາກໃຫ້ອອກແຕ່ດົນແລ້ວເນາະ. ໂດຍ. ແລ້ວພໍດີເຫັນຄົນມາຊ່ອຍຫຍັງນີ້ ເພິ່ນແຮ່ງເວົ້າໃສ່ແລ້ວບາດນີ້ແມ່ນບໍ່? ໂດຍ. ແຮ່ງວ່າ ແຮ່ງຄິດວ່າຊຸມເຈົ້າມີເງິນແລ້ວແຮ່ງຈະໃຫ້ອອກໄວວ່າຊີ້ເນາະ. ໂດຍ. ເອີ ພີ່ນ້ອງເອີຍ ທີ່ແທ້ມັນກໍບໍ່ໄດ້ມີດອກພີ່ນ້ອງເອີຍ ຍັງບໍ່ມີໃຜດອກສະເໜີເຂົ້າມາວ່າຢາກຊ່ອຍເພິ່ນເນາະ ໃນຄອບຄົວທາງນ້ອງໄກ່ທອງນີ້ກໍໄດ້ພີ່ນ້ອງເອີຍເນາະ. ຈະເຮັດຈັ່ງໃດ ມີແຕ່ສູ້ໄປແຫຼະເນາະ ອົດເອົາກ່ອນ ຈົນເຖິງວັນນັ້ນວ່າເພິ່ນວ່າໄລ່ໜີອອກຈາກດິນແລ້ວກະ ຈັກຊິຫາຈັ່ງໃດແຫຼະພີ່ນ້ອງ ໄປຫາຢູ່ໃນແຄມທາງເອົາ. ໂດຍ. ແຄມທາງຫຼວງຫັ້ນນະເນາະ ບ່ອນໃດທີ່ມັນວ່າງໆອັນໜຶ່ງເນາະ. ໂດຍ. ເຮັດກະຕ໊ອບນ້ອຍໆ ກໍຄືບໍ່ໄດ້ແລ້ວ ໄປຢູ່ໃນໜ້າດິນເຂົາ ເຂົາຮ້າຍຫົວເນາະ. ໂອ້ ເຂົາຮ້າຍ ໜ້າທາງເນາະ. ໂດຍ. ດິນເຂົາກໍດິນເຂົາໝົດ. ເອີ ພີ່ນ້ອງກໍບໍ່ມີຂອງເຈົ້ານີ້ ບໍ່ມີຮອດບ່ອນຢູ່ອາໄສນະຄືກັນບໍ່? ໂດຍ. ຊິໄປຢູ່ໃສ ຢູ່ວັດພຸ້ນແຫຼະຊະ ມີເດີ່ນວັດເພິ່ນກໍບໍ່ໃຫ້ຢູ່ຄືເກົ່າແລ້ວເນາະ. ໂອ້ຍ ເດີ່ນວັດໃຜຊິໄປໃຫ້ຢູ່? ບໍ່ມີໃຜໃຫ້ຢູ່ດອກ. ແຍ່ແລ້ວ ມີແຕ່ດິນເຂົາໝົດ ແຖບນີ້ ດິນເຂົາໝົດ ມີແຕ່ດິນເຂົາໝົດ ແຕ່ວ່າຂ້ອຍຫັ້ນຢູ່ຫັ້ນບໍ່ມີດິນ. ເອີ ເຂົ້າໃຈແລ້ວພີ່ນ້ອງເອີຍ ຄວາມຮູ້ສຶກເນາະ. ໂດຍ. ລຳບາກແຫຼະພີ່ນ້ອງເອີຍ ຄົນທຸກຄົນຍາກ ບໍ່ມີບ່ອນຢູ່ອາໄສນີ້ກໍໄດ້ ຄ່ອນຂ້າງຈະລຳບາກເລີຍແຫຼະເນາະ. ເອົ້າ ຈັ່ງໃດກະອົດສາໄວ້ກ່ອນເດີ. ໂດຍ. ເນາະ ສົງສານເພື່ອນີ້ແຫຼະ ເລື່ອງລາວທີ່ບ່າວຫຼ້າລົງໄປພີ່ນ້ອງເນາະ ຄລິບນີ້ເນາະ ຖ້າມີຜູ້ໃດເນາະ ຫຼືວ່າຜູ້ໃຫຍ່ໃຈດີ ຄົນໃດກໍໄດ້ພີ່ນ້ອງ ທີ່ວ່າສົງສານເພິ່ນເນາະ ຢາກອຸປະຖຳຄອບຄົວເພິ່ນບໍ່ ຫຼືວ່າ ຫາຊື້ທີ່ດົງທີ່ດິນບ່ອນຢູ່ ກະບ່າວຫຼ້າກະຍິນດີເປັນສະພານບຸນໃຫ້ພີ່ນ້ອງ ແຕ່ວ່າຖ້າບໍ່ຊ່ວຍກະບໍ່ເປັນຫຍັງພີ່ນ້ອງເອີຍ ຊ່ວຍກົດໄລກົດແຊກົດຕິດຕາມໄວ້ເນາະ ເພື່ອເພິ່ນມີບຸນວາສະໜາຕໍ່ກັນພີ່ນ້ອງເອີຍ ກັບຜູ້ທີ່ພໍມີກິນມີໃຊ້ແດ່ພີ່ນ້ອງເອີຍເນາະ. ອັນນີ້ກະຄືຄອບຄົວນີ້ລຳບາກສຸດໆເລີຍ ພາສາທີ່ເພິ່ນເລົ່າປະສົບການທີ່ຜ່ານມາພີ່ນ້ອງເນາະ. ພໍໄດ້ແຕ່ຢູ່ແຕ່ກິນແຕ່ຫາກະໄດ້ເນາະ. ໂດຍ. ກະບໍ່ພໍລ່ຳພໍລວຍພີ່ນ້ອງເອີຍ ຕົ້ນທຶນຊີວິດຂອງເຮົາມັນແບບຕ່ຳເລີຍນະ ແບບບໍ່ມີ ຂະໜາດລູກເຕົ້າຈົນບໍ່ມີໂອກາດໄດ້ເຂົ້າໂຮງຮ່ຳໂຮງຮຽນເນາະ. ໂດຍ. ເສື້ອໃໝ່ກະຍັງບໍ່ເຄີຍໄດ້ໃສ່ງາມໆເນາະ ທາງບ່າວຫຼ້າກະເລີຍຈັດການໃຫ້ ມື້ວານນີ້ກະໄດ້ເປັນເງິນຂອງທາງອ້າຍເອື້ອຍເພິ່ນຈາກອາເມລິກາພີ່ນ້ອງເອີຍເນາະ ເພິ່ນກະຊ່ອຍອຸປະຖຳເຂົ້າສານແດ່ເນາະ ແລ້ວກະມີຜູ້ໃຫຍ່ຈາກຝັ່ງໄທກະຊື້ເຂົ້າສານໃຫ້ອີກສອບໜຶ່ງພີ່ນ້ອງເອີຍເນາະ. ກະຄືວ່າທາງບ່າວຫຼ້າກະມີແຕ່ງົບອັນເລັກໆນ້ອຍໆຊ່ວຍເຫຼືອແບບຊີ້ເດີ. ໂດຍ. ທາງບ່າວຫຼ້າກະເປັນກຳລັງໃຈໃຫ້ຄືເກົ່າເດີ. ໂດຍ. ບໍ່ຕ້ອງທໍ້ ບໍ່ຕ້ອງຖອຍ ສູ້ໄປ. ໂດຍ. ຖ້າເກີດວ່າເຮົາຍັງພໍຢູ່ໄດ້ກະອາໄສຢູ່ໄປກ່ອນ ຖ້າຈົນແບບມັນຈົນມຸມອີ່ຫຼີເດີ. ໂດຍ. ຈົນມຸມອີ່ຫຼີ ຄືວ່າ ໂອ້ຍ ເກີດເລື່ອງວຸ່ນວາຍໄລ່ໜີຫຍັງ ຈັ່ງວ່າກະຈັ່ງໜີເນາະ. ໂດຍ. ໜີກະບໍ່ເຮັດເຮືອນແລ້ວ ໜີໄປນອນໃນກາງທົ່ງກາງທາງໄປຊັ້ນແຫຼະ ບ່ອນເຂົາບໍ່ຮ້າຍ ຫຼືແນວໃດ ເຂົາບໍ່ຮູ້ດອກ ເຮົາບໍ່ຮູ້ດອກພີ່ນ້ອງເອີຍ. ບ່າວຫຼ້າກະຕັນພີ່ນ້ອງເອີຍ ຈັກຊິໄປພັກກັນໃສແຫຼະ ງົງຄືກັນແຫຼະ ຖ້າວ່າໄລ່ກັນໜີໄປຊັ້ນພີ່ນ້ອງເອີຍເນາະ. ເຮົາກະບໍ່ຮູ້ແຫຼະ ມັນ ທາງເຮົາກະບໍ່ຮູ້ຊິຊ່ອຍຈັ່ງໃດແຫຼະເນາະພີ່ນ້ອງເອີຍ. ກະມີແຕ່ວ່າສຸດແລ້ວແຕ່ວາສະໜາເຈົ້າເດີ. ອັນນີ້ກະມີແຕ່ມາເວົ້າເລື່ອງລາວໃຫ້ກັນຟັງເນາະ ເລື່ອງລາວຊີວິດຈິງຍິ່ງກວ່າລະຄອນພີ່ນ້ອງເອີຍ. ຊີວິດຂອງຄອບຄົວຄົນທີ່ບໍ່ມີໂອກາດເນາະ ຄອບຄົວຄົນທີ່ທຸກຍາກອີ່ຫຼີ ຄອບຄົວນ້ອງໄກ່ທອງນີ້ກະໄດ້ພີ່ນ້ອງເອີຍ. ນີ້ຄືເດັກນ້ອຍເນາະ ກະຍັງໄຮ້ດຽງສາຢູ່ ເພິ່ນຄິດແນວໃດເພິ່ນກະຊິເວົ້າແນວນັ້ນອອກມາພີ່ນ້ອງເນາະ. ນີ້ຄືນ້ອງເພິ່ນ ຖາມວ່າຄວາມຝັນຂອງເພິ່ນຢາກໄດ້ຫຍັງແດ່ ເພິ່ນກະບອກວ່າ ມີເຂົ້າກິນກະພໍແຄ່ນັ້ນ ແລ້ວກະມີເສື້ອນຸ່ງງາມໆ ເພິ່ນວ່າເນາະ. ໂດຍ. ເອົ້າ ພີ່ນ້ອງ ກະບໍ່ມີຫຍັງຫຼາຍເນາະ. ໂດຍ. ທາງບ່າວຫຼ້າກະຢາກໃຫ້ເຈົ້າສູ້ອົດເອົາກ່ອນເດີ. ໂດຍ. ຈົນມັນ ຄືເຮົາເວົ້າກັນຫັ້ນແຫຼະເນາະ. ໂດຍ. ຖ້າມີໂອກາດເນາະ ຖ້າບໍ່ມີກະຂໍຢູ່ຂໍອາໄສໄປນີ້ ຕ້ອງອ່ອນຕ້ອງຍອມເພິ່ນເດີ ບໍ່ຕ້ອງໄປຖຽງເພິ່ນເດີ. ໂດຍ. ຖ້າເພິ່ນຮ້າຍກະສິດຂອງເພິ່ນ ດິນເພິ່ນເນາະ. ໂດຍ. ແຕ່ກີ້ເຈົ້າກະມາຂໍເພິ່ນເດ້ເນາະ ມາແລກໆອະ. ໂດຍ. ມາຂໍຢູ່ນີ້ເດ້ເນາະ. ໂດຍ. ພໍຢູ່ແລ້ວມັນກະເຖິງເວລາເນາະ ບາງເທື່ອເພິ່ນກະຢາກໃຊ້ທີ່ດິນ ເພິ່ນກະຢາກໄດ້ຄືນ ກະແມ່ນຂອງເພິ່ນຢູ່. ໂດຍ. ເຮົາບໍ່ໄດ້ຊື້ບໍ່ໄດ້ຫຍັງນຳເພິ່ນເນາະ. ແມ່ນແຫຼະ. ຈັກຊິວ່າຈັ່ງໃດ ເພິ່ນເວົ້າອີ່ຫຍັງກະຖືກເບິດເນາະ. ໂດຍ. ເອົ້າ ເຮົາກະຕ້ອງຟັງຄວາມເພິ່ນຫັ້ນແຫຼະ ຈັກຊິວ່າຈັ່ງໃດເນາະ. ໂດຍ. ເອົ້າ ສູ້ໆ ອົດເອົາກ່ອນເດີ. ໂດຍ. ເອົ້າ ພີ່ນ້ອງເອີຍ ຄລິບນີ້ກະບ່າວຫຼ້າກະຊິໄດ້ຂໍຕົວລ່ຳລາໄປກ່ອນພີ່ນ້ອງເອີຍ. ຝາກໄປຕິດຕາມຄລິບຕອນຕໍ່ໄປເນາະ ບ່າວຫຼ້າກະຊິໄດ້ໄປຢ້ຽມຢາມນ້ອງລິນດາກັນຍາຕໍ່ພີ່ນ້ອງເອີຍ. ເອົ້າ ຄລິບນີ້ຂໍກ່າວຄຳວ່າ ສະບາຍດີ ແລະ ສະຫວັດດີເດີ. ເອົ້າ ສູ້ໆເດີລູກເດີ ໄກ່ທອງເດີ ເນາະ. ເອົ້າ ໂອເຄ ພໍ້ກັນໃໝ່ພີ່ນ້ອງ ຄລິບໜ້າ ບາຍບາຍ.